ທ່ານນາຍົກລັດຖະມົນຕີມອບເຄື່ອງຊ່ວຍເຫຼືອປະຊາຊົນທີ່ປະສົບໄພນ້ຳຖ້ວມຢູ່ຕາແສງຄັນເກີງ ນະຄອນປາກເຊ. ວັນທີ 22 ສິງຫາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ລົງຕິດຕາມກວດກາເບິ່ງສະພາບພື້ນທີ່ນ້ຳຖ້ວມ, ຢ້ຽມຢາມຖາມຂ່າວ, ພົບປະໂອ້ລົມ ແລະ ມອບເຄື່ອງຊ່ວຍເຫຼືອໃຫ້ແກ່ປະຊາຊົນທີ່ຖືກຜົນກະທົບຢູ່ຕາແສງຄັນເກີງ ນະຄອນປາກເຊ ແຂວງຈຳປາສັກ, ໂດຍມີທ່ານ ອະລຸນໄຊ ສູນນະລາດ ເລຂາພັກແຂວງ, ປະທານສະພາປະຊາຊົນແຂວງ ພ້ອມດ້ວຍຄະນະນຳຂອງແຂວງນະຄອນປາກເຊ ແລະ ປະຊາຊົນທີ່ຖືກຜົນກະທົບໃຫ້ການຕ້ອນຮັບ. ທ່ານ ຄຳສະຫວາດ ສຸດທະວົງ ປະທານຄະນະກຳມະການປົກຄອງຕາແສງຄັນເກີງ ໄດ້ລາຍງານໃຫ້ຊາບກ່ຽວກັບຜົນກະທົບຈາກໄພພິບັດນ້ຳຖ້ວມຢູ່ຕາແສງດັ່ງກ່າວ, ເຫັນວ່າມີບ້ານຖືກຜົນກະທົບ 13 ບ້ານ, 637 ຫຼັງຄາເຮືອນ, 3,104 ຄົນ, ເນື້ອທີ່ນາ 137 ເຮັກຕາ, ໜອງປາ 38 ໜອງ, ເສັ້ນທາງຫ້າເສັ້ນ, ວັດໜຶ່ງແຫ່ງ, ມີປະຊາຊົນຍ້າຍໄປຢູ່ຈຸດພັກຊົ່ວຄາວ 14 ຄອບຄົວ, ຈຳນວນ 60 ຄົນ. ນອກນັ້ນຍັງມີສັດໃຫຍ່ ແລະ ສັດປີກຈຳນວນໜຶ່ງ. ຈາກຜົນກະທົບດັ່ງກ່າວ, ປະຊາຊົນໄດ້ຮັບການຊ່ວຍເຫຼືອເບື້ອງຕົ້ນແລ້ວເປັນເງິນເກືອບ 60 ລ້ານກີບ ແລະ ເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ. ທ່ານນາຍົກລັດຖະມົນຕີໄດ້ໃຫ້ກຽດພົບປະໂອ້ລົມຜູ້ເຂົ້າຮ່ວມ, ໂດຍສະແດງຄວາມຊົມເຊີຍຕໍ່ອົງການປົກຄອງທຸກຂັ້ນທີ່ໃຫ້ເບິ່ງແຍງຊ່ວຍເຫຼືອປະຊາຊົນໄດ້ວ່ອງໄວ ແລະ ທັນການ, ທັງສະແດງຄວາມເປັນຫ່ວງເປັນໃຍຕໍ່ຊີວິດການເປັນຢູ່ຂອງປະຊາຊົນທີ່ຖືກຜົນກະທົບ. ອັນສຳຄັນແມ່ນໄດ້ເນັ້ນໜັກໃຫ້ພາກສ່ວນທີ່ກ່ຽວຂ້ອງເອົາໃຈໃສ່ຕື່ມບາງດ້ານ, ເປັນຕົ້ນ ໃຫ້ມີສະຕິ ແລະ ປົກປັກຮັກສາຊັບສິນທີ່ມີຄ່າຂອງຕົນໃຫ້ດີ, ພ້ອມທັງມີການຈັດຕັ້ງເວນຍາມຄັກແນ່, ໃຫ້ມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ໂດຍສະເພາະໃນເວລາພົບຄວາມຫຍຸ້ງຍາກ, ຍິ່ງຕ້ອງໄດ້ເພີ່ມທະວີຫຼາຍຂຶ້ນ. ພ້ອມກັນເອົາໃຈໃສ່ຮັກສາສຸຂະອະນາໄມຢູ່ຈຸດພັກເຊົາຊົ່ວຄາວ, ພ້ອມກັນນັ້ນໃຫ້ແພດໝໍຕິດຕາມເບິ່ງແຍງສຸຂະພາບຂອງປະຊາຊົນຢ່າງໃກ້ຊິດ, ສືບຕໍ່ຕິດຕາມ ແລະ ໃຫ້ການຊ່ວຍເຫຼືອແກ້ໄຂຄວາມຫຍຸ້ງຍາກຕ່າງໆຂອງປະຊາຊົນ, ເອົາໃຈໃສ່ຕິດຕາມສະພາບດິນຟ້າອາກາດ ແລະ ລະດັບນ້ຳຢ່າງໃກ້ຊິດ, ທັງກະກຽມຄວາມພ້ອມຮັບມືຕໍ່ຄວາມສ່ຽງຕ່າງໆທີ່ອາດເກີດຂຶ້ນຢ່າງທັນການ. ຫຼັງຈາກນັ້ນ, ທ່ານນາຍົກລັດຖະມົນຕີໄດ້ມອບເງິນ, ເຄື່ອງອຸປະໂພກບໍລິໂພກ, ຢາ ແລະ ອຸປະກອນການແພດຈຳນວນໜຶ່ງ ໃຫ້ແກ່ອົງການປົກຄອງແຂວງຈຳປາສັກ ເພື່ອນຳໄປຊ່ວຍເຫຼືອບັນເທົາທຸກຂອງປະຊາຊົນ ແລະ ແກ້ໄຂຜົນກະທົບຈາກໄພພິບັດນ້ຳຖ້ວມ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ.